ອອກນີ້ລາວເມືອອັນຊື້ປີ້ເຂົາເຈົ້າ. ເອົາ ພີ່ນ້ອງ ມື້ນີ້ບ່າວລາເອັກກໍຈະໄດ້ເກັບເຄື່ອງເກັບຂອງເນາະ ໄດ້ອອກຈາກໝູ່ບ້ານເມືອງງອຍເກົ່າແລ້ວ. ລາເອັກມາທ່ຽວເປັນຄັ້ງແລກເນາະ ແຕ່ວ່າຮູ້ສຶກຕິດໃຈຫຼາຍກັບບັນຍາກາດໝູ່ບ້ານແບບນີ້ເນາະ. ມື້ນີ້ບໍ່ຢາກຈາກບັນຍາກາດແບບນີ້ໄປເລີຍເນາະ ແຕ່ກໍຕ້ອງຈຳເປັນເນາະ ເພາະວ່າລາເອັກມີງົບຈຳກັດທຸກຄົນເນາະ. ໄວ້ປີໜ້າເນາະ ຫຼືວ່າປີຕໍ່ໄປເນາະ ລາເອັກກໍຈະມາທ່ຽວອີກເດີ ໝູ່ບ້ານເມືອງງອຍເກົ່າເນາະ. ຍັງມີອີກຫຼາຍໝູ່ບ້ານເນາະ ທີ່ຢູ່ໃນນີ້ທີ່ລາເອັກຍັງບໍ່ໄດ້ໄປເນາະ. ແຕ່ມື້ນີ້ກໍຕ້ອງໄດ້ເກັບເຄື່ອງເກັບຂອງເດີນທາງໄປເມືອງງອຍໜອງຂຽວຄືເກົ່າເນາະ. ນີ້ຄືບັນຍາກາດຢູ່ແຄມຝັ່ງ ຫຼືວ່າທີ່ເຮືອນພັກຂອງລຸງແຣນໂບ້ເດີພີ່ນ້ອງ. ລາວເປັນນາຍບ້ານເນາະ ຂອງເມືອງງອຍເກົ່ານີ້ລະທຸກຄົນ. Morning morning. ໂອ້ໂຫ ບັນຍາກາດຖືກໃຈຫຼາຍພີ່ນ້ອງ. ນີ້ແຫຼະຄຸ້ມຄ່າກັບການເດີນທາງເນາະ. ລາເອັກເດີນທາງໄກເພື່ອຢາກຊົມບັນຍາກາດວິວທິວທັດແບບນີ້ລະ ເຫັນພູເຂົາ ເຫັນໝອກ ເຫັນສາຍນ້ຳ ເຫັນພູຜາປ່າໄມ້ຂຽວສົດງົດງາມ ສຸດຍອດເລີຍລະ. ອີກປະມານ 1 ຊົ່ວໂມງ 2 ຊົ່ວໂມງ ລາເອັກກະຊິໄດ້ນັ່ງເຮືອກັບໄປບ້ານໜອງຂຽວຄືເກົ່າພີ່ນ້ອງ. ຕອນນີ້ຊິພາທຸກຄົນຂຶ້ນໄປເຮືອນພັກ ແລ້ວກະອາບນ້ຳອາບໃນພັກຜ່ອນແປັບໜຶ່ງ ແລ້ວກະເດີນທາງກັນຕໍ່ພີ່ນ້ອງ. ໂອ້ ບ່າວນ້ອຍກຳລັງຈະໄປຫາປາບໍ່? ໄປຫາປາບໍ່ນີ້? ໄປໜອງຂຽວ. ອໍ ຊິໄປໜອງຂຽວ. ແມ່ນລະ. ໂອ້ ເພິ່ນຊິໄປໜອງຂຽວພຸ້ນນະພີ່ນ້ອງ. ໂດຍ ໂດຍ. ເອົາ ພີ່ນ້ອງທຸກຄົນ ຕອນນີ້ບ່າວລາເອັກກະໄດ້ເກັບເຄື່ອງເນາະ ຈາກເຮືອນພັກແຣນໂບ້ແລ້ວ. ຕອນນີ້ກຳລັງຈະລົງໄປທ່າເຮືອ ແລ້ວກະນັ່ງເຮືອຊິກັບໄປໜອງຂຽວຕໍ່ນະພີ່ນ້ອງ. ກັບໄປຊົມບັນຍາກາດຢູ່ໜອງຂຽວເມືອງງອຍຄືເກົ່າພີ່ນ້ອງ. ບັດນີ້ ນີ້ເນາະ ບັນຍາກາດຕອນເຊົ້າພີ່ນ້ອງ. ປາໂທ້ ນີ້ຄືບັນຍາກາດເວລາ 8 ໂມງເຊົ້າເນາະ. ນີ້ເຮືອກຳລັງຈະອອກລະ ປະມານ 9 ໂມງຈັກໜ້ອຍເຮືອອອກເນາະ ພີ່ນ້ອງ. ນີ້ບັນຍາກາດຢູ່ທີ່ທ່າເຮືອບ້ານເມືອງງອຍເກົ່າພີ່ນ້ອງ. ປາດ ຄັກຂະໜາດ ຜູ້ໂດຍສານເຕັມເຮືອລະ ມີແຕ່ຄົນຕ່າງປະເທດໝົດເລີຍ. ນີ້ ກຽມທີ່ຈະນັ່ງເຮືອໄປໜອງຂຽວພີ່ນ້ອງ. ນີ້ບ່າວລາເອັກໄດ້ລາຈາກໝູ່ບ້ານເມືອງງອຍເກົ່າແລ້ວ ໄດ້ລາທຳມະຊາດງາມໆແລ້ວພີ່ນ້ອງ. ໄດ້ກັບໄປໜອງຂຽວແລ້ວບັດນີ້. ບັນຍາກາດນະ ຄັກຂະໜາດເລີຍ. ໃນໃຈຢາກຢູ່ຕໍ່ຢູ່ເນາະ ແຕ່ວ່າຜູ້ສາວໜອງຂຽວເມືອງງອຍເກົ່າ ເອີຍ ຜູ້ສາວເມືອງງອຍເກົ່າເຂົາເຈົ້າໄປເຮັດວຽກໄປໝົດແລ້ວ ບໍ່ເຫຼືອຈັກຄົນແລ້ວຕອນນີ້ພີ່ນ້ອງ. ເງິນກະເບິດແດ່ເນາະ. ໄປ ບັດນີ້ເຮົາກະຊິໄດ້ນັ່ງເຮືອໄປແລ້ວເດີ. ຊ່ວງນີ້ຍັງເປັນຊ່ວງທີ່ວ່າຄົນບໍ່ທ່ຽວຫຼາຍເນາະ ແຕ່ວ່າຍັງມີນັກທ່ອງທ່ຽວແຫຼະ ທີ່ເພິ່ນຈະມານະພີ່ນ້ອງ ພໍມີຢູ່. ຕອນນີ້ຄືເພິ່ນຈະເຊົ່າເຮືອນີ້ນະ ເພິ່ນຈະພາຍເຮືອນີ້ແຫຼະ ເລາະຕາມໝູ່ນະ ເລາະຕາມແຄມນ້ຳນະພີ່ນ້ອງ. ນີ້ເຮືອນ້ອຍນະ ເຂົາຈະມັກແບບນີ້ເນາະ ຄົນຕ່າງປະເທດນະພີ່ນ້ອງ. ນີ້ກຳລັງໃສ່ຊຸດ ຈະພາຍເຮືອເລາະ. ອັນນີ້ຈະເປັນເຮືອຊາວບ້ານ ເພິ່ນມາແຕ່ບ້ານໜອງຂຽວແລ້ວເນາະ. ມາແຕ່ບ້ານໜອງຂຽວພຸ້ນບໍ່ອ້າຍ? ອໍ ມາເກັບຜັກບໍ່? ໂອ້ ຈະຂຶ້ນໄປເມືອງຂວາ. ອໍ ໂອ້ ໝາກເຜັດ. ນີ້ແຫຼະຄັບ ນີ້ນະເຮືອຂອງຊາວບ້ານເອງ ໄປເອງ ນັ່ງເຮືອຫາງໄປເລີຍ. 1 ໂມງພຸ້ນ. ຄືວ່າມີແຂກບໍ່ມື້ນີ້ ຂຶ້ນໄປເມືອງຂວາ? ອອກນີ້ລາວເມືອອັນຊື້ປີ້ເຂົາເຈົ້າຫັ້ນ ຖາມວ່າມີເຮືອບໍ່? ເພິ່ນຖາມກ່ອນວ່າມີບໍ່? ນີ້ຕົ້ນໝາກເຜັດນະ ເພິ່ນຊິເອົາໄປປູກ ປະມານນີ້ແຫຼະພີ່ນ້ອງ. ທຸກຄົນ ຕອນນີ້ເລີ່ມສະຕາດເຮືອເນາະ ແລ້ວກະຊິລົງໄປໜອງຂຽວແລ້ວພີ່ນ້ອງ. ມາແລ້ວຄັບ ວິວງາມຂະໜາດເລີຍ. ອອກຈາກໝູ່ບ້ານເມືອງງອຍເກົ່າແລ້ວ. ປ່າພູເຂົາງາມໆ ພີ່ນ້ອງ. ພູເຂົາ. ອອກເດີນທາງແລ້ວທຸກຄົນ. ນີ້ບັນຍາກາດ. ຄືຊາວຕ່າງຊາດນະ ທີ່ມາທ່ຽວໝູ່ບ້ານເມືອງງອຍເກົ່າເນາະ ຂາກັບແມ່ນເພິ່ນຈະພາຍເຮືອນ້ອຍກັບໄປເນາະ ໝູ່ບ້ານໜອງຂຽວເນາະ. ຂະໜາດເຮົານັ່ງເຮືອຈັກເນາະ ໄປໝູ່ບ້ານໜອງຂຽວໃຊ້ເວລາ 1 ຊົ່ວໂມງ ແຕ່ວ່າເພິ່ນພາຍເຮືອຈາກໝູ່ບ້ານເມືອງງອຍເກົ່າໄປໝູ່ບ້ານເມືອງງອຍໃໝ່ ໜອງຂຽວ ກໍໃຊ້ເວລາດົນຫຼາຍເຕີບ. ບ່າວລາເອັກຄິດວ່າຮອດໝູ່ບ້ານໜອງຂຽວໜ້າຈະປະມານຕອນແລງ ບ່າຍ 3 ບ່າຍ 4 ພຸ້ນແຫຼະພີ່ນ້ອງ. ອັນນີ້ຄືໃນລະຫວ່າງທາງທີ່ນັ່ງເຮືອໄປໜອງຂຽວ ກໍຈະເຫັນຊາວບ້ານເມືອງງອຍເກົ່າທີ່ເພິ່ນກຳລັງຮ່ອນຄຳຢູ່ເກາະກາງແມ່ນ້ຳອູເລີຍ. ໂອ້ ທາງນີ້ກໍມີຄຳຫຼາຍເນາະພີ່ນ້ອງ. ແລະສຳລັບຜູ້ໃດທີ່ຢາກມາທ່ຽວຊ່ວງນີ້ກໍຕ້ອງລະມັດລະວັງແດ່ເດີ ເພາະວ່າຊ່ວງນີ້ເປັນຊ່ວງລະດູໜ້າຝົນເນາະ ນ້ຳອູກໍຂຶ້ນຫຼາຍພີ່ນ້ອງເນາະ ກະແສນ້ຳມັນກໍແຮງ ກໍເປັນຕາຢ້ານແດ່ຈັກໜ່ອຍເນາະ ແຕ່ຖ້າໃສ່ເສື້ອຊູຊີບກໍໜ້າຈະບໍ່ເປັນຫຍັງ. ເອົາ ພີ່ນ້ອງ ຕອນນີ້ກໍມາຮອດທີ່ໝູ່ບ້ານໜອງຂຽວ ເມືອງງອຍແລ້ວ ກໍຈະເຫັນເຮືອນພັກທີ່ລອຍຢູ່ແຄມຝັ່ງແມ່ນ້ຳອູເຕັມເລີຍພີ່ນ້ອງ. ມີຮ້ານກາເຟເນາະ ນີ້ມີຈຸດບ່ອນນັ່ງຊິວ ໝ່ອງອາບນ້ຳ ໂອ້ ຄັກຫຼາຍ ເປັນເຮືອນພັກ ຫຼືວ່າຣີສອດເລີຍໄດ໋ພີ່ນ້ອງ. ປາດ ເປັນເຮືອນພັກທີ່ຫຼູຄັກອີ່ຫຼີທຸກຄົນເນາະ ສຸດຍອດເລີຍ. ເອົາ ພີ່ນ້ອງທຸກຄົນ ຕອນນີ້ມາຮອດໜອງທ່ຽວແລ້ວເດີ. ຫຼັງຈາກທີ່ບ່າວລາເອັກເດີນທາງຈາກເມືອງງອຍເກົ່າ ຕອນນີ້ກໍມາຮອດບ້ານໜອງທ່ຽວ ເມືອງງອຍໃໝ່ແລ້ວ. ໄດ້ລອດຂົວຂ້າມນ້ຳອູເນາະຕອນນີ້. ຮອດແລ້ວ ຮອດແລ້ວ ຮອດແລ້ວເດີພີ່ນ້ອງ. ດຽວ ການເດີນທາງຈາກເມືອງງອຍມາທີ່ບ້ານໜອງທ່ຽວ ວິວງາມ ບັນຍາກາດເປັນຕາຮັກແຊບ ຄົນເປັນປິກກັນເນາະ ຄັກຂະໜາດເລີຍ ເມືອງງອຍຄັກຂະໜາດເລີຍ ເມືອງງອຍງາມຂະໜາດເລີຍ. ແລ້ວ ຮອດແລ້ວ ຮອດແລ້ວ ຮອດແລ້ວພີ່ນ້ອງ. ທຸກຄົນ ມາຮອດແລ້ວ ບ້ານໜອງຂຽວ ເມືອງງອຍໃໝ່ເນາະ. ໂອ້ ຮອດແລ້ວ ຮອດແລ້ວພີ່ນ້ອງ. ນີ້ແຫຼະພີ່ນ້ອງ ເດີນທາງຄັ້ງນີ້ເປັນຄັ້ງແລກຂອງບ່າວລາເອັກທີ່ໄດ້ເດີນທາງສູ່ເມືອງງອຍເກົ່າເນາະ ແລະ ບ່າວລາເອັກກະໄດ້ມີປະສົບການຫຼາຍໆຢ່າງພີ່ນ້ອງເນາະ ທີ່ໝູ່ບ້ານເມືອງງອຍເກົ່າ. ຄືຊາວບ້ານແຖວນັ້ນກະແບບເປັນກັນເອງເນາະ ຈະຄືເຂົາເຈົ້າຈະເຮັດໃຫ້ ຄືມັນເຮັດໃຫ້ເຮົາຮູ້ເລີຍວ່າ ຄົນລາວຄົນມີນ້ຳໃຈແທ້ພີ່ນ້ອງ. ຊາວບ້ານຕ້ອນຮັບເປັນຢ່າງດີ ຊາວບ້ານຕ້ອນຮັບເປັນຢ່າງດີ ແລະກະດູແລເປັນມິດ ເອີ້ນກິນເຂົ້າກິນນ້ຳພີ່ນ້ອງ. ໂອ້ ນີ້ແຫຼະ ສປປ ລາວເຮົາ ສຸດຍອດເລີຍພີ່ນ້ອງ. ຮອດແລ້ວ.